ສະບາຍດີພໍ່ແມ່ພີ່ນ້ອງບ້ານເມືອງແຂວງນຳ ພົບກັບຂ້າພະເຈົ້າ ຄານພະສິດ ຫຼືວ່າຕົ້ນກ້າພາເພີນເນາະ. ມື້ນີ້ຂ້າພະເຈົ້າພາມາກິນສົ້ມເນາະ ສົ້ມໝາກແງວ ຫຼືວ່າໝາກຄໍແລນ ແຈ່ວພີ່ນ້ອງ ເບິ່ງແຈ່ວ ຕຳເອງກັບມືເລີຍພີ່ນ້ອງເອີຍ. ໂຟກັສໄປເລີຍເນາະ ຮະ ບໍ່ຫຼາຍໃຫຍ່ຫ່າງ ເບິ່ງແງວ ນ້ອງເອີຍ. ຊື້ມາໄດ້ຫຼາຍມື້ເຕີບແລ້ວ ບໍ່ໄດ້ ທັນມີເວລາກິນ ບໍ່ມີເວລາກິນ. ຫາມາແຊບໆນຳກັນ. ບ່າວກ້າກິນນີ້ແບບວ່າປອກແລ້ວກໍຖິ້ມລົງແຈ່ວເລີຍພີ່ນ້ອງເອີຍ. ຄົນໆໆ ເອົາແບບສະໃຈວ່າຊັ້ນ. ຮະ ເອົາ ພີ່ເອົານ້ອງ. ບັນຍາກາດຝົນຕົກເນາະ. ຢາກສົ້ມປານໃດພີ່ນ້ອງເອີຍ ຢາກສົ້ມຫວານໆ. ກິນຜູ້ດຽວ ບໍ່ມີຜູ້ຢູ່. ບາງຄົນກໍດື່ມນ້ຳໃນເນາະ. ກໍດື່ມຢູ່. ຂໍປອກແຈ່ວກ່ອນເດີ ສົດຈັ່ງຄັກ ສົດຈັ່ງຄັກ. ກິນໄປເນາະ ເນາະ ເນາະ. ເຂົາແລ່ນຕາມລະດູການເດ້ພີ່ນ້ອງເອີຍ ຈັ່ງກິນໄດ້ ມາກັນນີ້ ເຂົາແລ່ນໝາກແງວ. ແຈ່ວ ຕອນປາແດກ ຕຳເອງກັບມື. ໂອ້ ໂອ້ ຊ່ວງກັບບາດເລີຍເນາະ. ສອງໃນບາດດຽວ ຄຳດຽວ. ເນາະ. ໂອ້ ຄັກອີ່ຫຼີເນາະ. ແຈ່ວນີ້ຄັນຢາກແຊບແມ່ນເຮົາຕຳປະໄວ້ ເຮົາຕຳມື້ນີ້ຕອນແລງ ມັນມື້ອື່ນກິນຄັກພີ່ນ້ອງ ນ້ຳຕານມັນເປື່ອຍ. ມັນຈະຫວານ ຈະເຂັ້ມຂຸ້ນດີ. ເລືອດສັດກະບາດ. ເອົາບ່າວໃຫ້ເບິ່ງໃກ້ໆ. ຢາກໂຟກັສໄປເນາະ. ຍອດເນາະ. ໂອ້ ເຫື່ອໄຫຼໄຂ່ຍ້ອຍໄປ. ໂອ້ ມັນມີຫຼາຍແນວມາ ພີ່ນ້ອງ ມີແນວໃຫຍ່ກໍມີ ແນວນ້ອຍ ແນວນ້ອຍຈະສົ້ມ. ໂອ້ຍ ສອງພວກບໍ່ໄດ້ເນາະ ໄປຊື້ມາເນາະ ສອງພວກ ທຳຊິກິນ ໂອ້. ຊື້ມາມື້ຊືນນີ້ ບໍ່ໄດ້ກິນ ພາເຂົ້າປ່າ ແມ່ບໍ່ໄດ້ເຂົ້າປ່າ ກໍເລີຍວ່າ ໄດ້ມາເຮັດກິນ. ເອົາໃນເນາະ. ສຳລັບຄລິບນີ້ກໍຂໍຈົບແຕ່ພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມເດີ ມືໃໝ່. ຈັ່ງໃດກໍຂໍຂອບໃຈເນາະ.